ສະບາຍດີເນາະ ມື້ນີ້ເນາະ ຂ້າພະເຈົ້າຈະມາບອກວິທີການດາວໂຫຼດໂປຣແກຣມ IDM Internet Download Manager ເນາະ. ກ່ອນອື່ນເບິດໃຫ້ເຊື່ອມນີ້ກ່ອນ ໃຫ້ເຊື່ອມອິນເຕີເນັດກ່ອນ ເພື່ອເຮົາຈະສາມາດດາວໂຫຼດໄດ້ເດ້. ຫຼັງຈາກເຮົາເຊື່ອມຮຽບຮ້ອຍແລ້ວເນາະ ໃຫ້ເຮົາເຂົ້າມາໂປຣແກຣມນີ້ Google Chrome ນີ້. ຂຽນໃສ່ເລີຍເນາະ ຂຽນໃສ່ວ່າ Mouse to load. ເວັບໄຊນີ້ມັນຈະໂຫຼດໂປຣແກຣມ ມີໂປຣແກຣມຫຼາກຫຼາຍໃຫ້ໂຫຼດ ເຊິ່ງມັນໃຫ້ເປັນໂປຣແກຣມສົມບູນເລີຍ. ກໍເຂົ້າໄປໜ້າຕ່າງເວັບເລີຍນີ້ ມັນຂຽນ Mouse to load ໂຫຼດໂປຣແກຣມຕົວເຕັມຖາວອນນີ້ ກົດເຂົ້າໄປເລີຍນີ້. ນີ້ ຈະມີໂປຣແກຣມຕ່າງໆໃຫ້ໂຫຼດນີ້ ເລື່ອນລົງມາເນາະ ມີຫຼາກຫຼາຍໂປຣແກຣມໃຫ້ໂຫຼດ. ແຕ່ໃນທີ່ນີ້ໂປຣແກຣມທີ່ເຮົາຢາກໂຫຼດກໍຄືວ່າໂປຣແກຣມນີ້ Internet Download Manager ນີ້ IDM ມັນມີຫຼາຍເວີຊັນເນາະ ມັນມີ 6.33 ມັນມີຫຼາຍເວີຊັນແຫຼະ ແຕ່ວ່າເວີຊັນໃໝ່ລ່າສຸດມັນຈະເຫັນສະແດງຢູ່ໃນນີ້. ໃຫ້ເບິ່ງຫົວຂໍ້ມັນຂຽນວ່າໂປຣແກຣມຍອດນິຍົມນີ້ ມັນຈະລຽນລຳດັບລົງມາເລີຍ. ນີ້ ກົດເຂົ້າໄປເລີຍນີ້ ເພື່ອຈະໂຫຼດໂປຣແກຣມຕົວນີ້ ກົດເຂົ້າໄປເລີຍນີ້. ກົດເຂົ້າມັນບໍ່ໄດ້ກໍກົດຖິ້ມ ແລ້ວກໍກົດໃສ່ໃໝ່. ນີ້ ກົດໃສ່ໃໝ່ນີ້ຈະເຫັນນີ້ໜ້າຕ່າງມັນເນາະ ໂປຣແກຣມ Internet Download Manager ເນາະ ສອນຕິດຕັ້ງໂປຣແກຣມຊ່ອຍດາວໂຫຼດ. ເລື່ອນລົງມາ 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 ເລື່ອນລົງຈົນຮອດຈະມີອັນດາວໂຫຼດເນາະ. ສັງເກດເນາະ ມັນຂຽນວ່າດາວໂຫຼດທີ່ນີ້ເນາະ. ໂປຣແກຣມນີ້ປັບປຸງວັນທີ 2 ເດືອນ 7 2019 ເນາະ. ດາວໂຫຼດເນາະ ກົດອອກ ກົດໃສ່ໃໝ່ອີກ ຍັງບໍ່ໄດ້ເນາະ. ຄັນບໍ່ໄດ້ກົດຕົວນີ້ເລີຍນີ້ ກົດດາວໂຫຼດ IDM ໄມ່ຕ້ອງແຄຣັກ ໝາຍຄວາມວ່າບໍ່ຕ້ອງລົງທະບຽນ ດາວໂຫຼດແລ້ວຕິດຕັ້ງ ຕິດຕັ້ງແລ້ວໃຊ້ງານໄດ້ເລີຍ. ກົດໃສ່ເລີຍນີ້ ກົດໃສ່ສອງຄັ້ງແລ້ວມັນຈັ່ງໄດ້. ຄັ້ງໜຶ່ງເປັນໂຄສະນາ ເປັນຕົວໂຄສະນາ ໝາຍຄວາມວ່າຕ້ອງກົດສອງເທື່ອໃສ່ ກົດໃສ່ເລີຍ ກົດໃສ່ແລ້ວກົດອອກ ກົດໃສ່ຄືນອີກນີ້ ເພື່ອຈະໃຫ້ດາວໂຫຼດໄດ້. ກົດໃສ່ Submit ນີ້ ຢ່າລືມວ່າກົດໃສ່ດາວໂຫຼດ ແລ້ວຕ້ອງກົດໃສ່ Submit ເມື່ອກີ້ນີ້ເນາະ. ລໍຖ້າຈົນກວ່າເຮົາຈະໄດ້ລິງດາວໂຫຼດ ມັນຂຽນວ່າ ນີ້ ໃຫ້ຄລິກບ່ອນນີ້ Double click to generate link ນີ້ ຄລິກນີ້ ເພື່ອດາວໂຫຼດອັນໂປຣແກຣມອິນເຕີເນັດ ຄລິກໃສ່ນີ້. ຄລິກຕໍ່ໄປອີກນີ້. ແລ້ວຄລິກອັນ I'm not robot ນີ້. ຫຼັງຈາກຄລິກແລ້ວໃຫ້ມາຄລິກ here ນີ້ to continue ນີ້. ນີ້ລໍຖ້າຈົນມັນແລ່ນແລ້ວນີ້ ແລ່ນມັນສຳເລັດ ໃຫ້ກົດນີ້ ກົດລິງນີ້ ຄລິກອອກ ກົດລິງເລີຍ. ເດ້ ມັນຈະເຫັນລະອອກມານີ້ເນາະ ຂະໜາດ 7 ເມັກນີ້ IDM 6.33 Bel 3 Repack ນີ້ ເປັນໄຟລ໌ Win10 ນີ້ ໃຫ້ກົດດາວໂຫຼດເລີຍນີ້ ກົດໃສ່ນີ້ເລີຍ. ນີ້ ມັນຈະຍາວໜ້ອຍໜຶ່ງເນາະ ເພາະວ່າມັນມີໂຄສະນາຂ້າມເປັນສອງສາມຂັ້ນຕອນ. ເວລາເຮົາກົດ ມັນຈະກົດຊ້ຳກັນສອງເທື່ອ. ນີ້ ກົດ ນີ້ ກົດໄປເລື້ອຍໆ ເລື້ອຍໆ ຈົນມັນຈະຮອດ ຈົນມັນຈະໃຫ້ໂຫຼດພຸ້ນລະ. ນີ້ ກົດໃສ່ Continue ເລີຍນີ້ ຈົນກວ່າມັນຈະເດັ້ງຂຶ້ນມາໃຫ້ເຮົາໂຫຼດ. ລໍຖ້າຈົນກວ່າມັນຈະໃຫ້ເຮົາໂຫຼດເນາະ. ນີ້ເນາະ ຂຶ້ນມາແລ້ວນີ້ ຂຶ້ນມາໃຫ້ເຮົາໂຫຼດແລ້ວ. ແຕ່ວ່າຖ້າຜູ້ໃດບໍ່ມີໂປຣແກຣມ ມັນຈະໂຫຼດຢູ່ລຸ່ມເນາະ. ອັນນີ້ຂ້າພະເຈົ້າມີໂປຣແກຣມ ໂປຣແກຣມດາວໂຫຼດ ມັນຈະຊ່ວຍດາວໂຫຼດເອງ ໂອໂຕ້ເລີຍນີ້ນະ. ເອົາດາວໂຫຼດນີ້ ດາວໂຫຼດແລ້ວມາເບິ່ງ ລອງເບິ່ງນີ້ ໄດ້ແລ້ວບໍ່ນີ້? ຖືວ່າສຳເລັດນີ້ເນາະ ດາວໂຫຼດສຳເລັດແລ້ວ ເພາະມັນຂະໜາດມັນນ້ອຍ 7 ເມັກໜຶ່ງ. ດາວໂຫຼດແລ້ວເຂົ້າໄປເບິ່ງເນາະ ໄປເບິ່ງຕົວເຮົາດາວໂຫຼດ. ນີ້ ຢູ່ຊ່ອງນີ້ ຢູ່ຊ່ອງດາວໂຫຼດ ແລ້ວ Compress ນີ້ ເຮັດເປັນໄຟລ໌ໃຫຍ່ ລອງເບິ່ງ. ສົມມຸດເນາະ ນີ້ໂປຣແກຣມດາວໂຫຼດເຮົາໄດ້ມາແລ້ວ ແຕກໄຟລ໌ອອກບາດນີ້. ເປັນຫຍັງຈຶ່ງແຕກໄຟລ໌? ເພາະວ່າເວລາເຮົາແຕກໄຟລ໌ແລ້ວ ເຮົາຊິໄປຕິດຕັ້ງອີກເດ້. ນີ້ ແຕກໄຟລ໌ອອກ ນີ້ເດ້ ແຕກໄຟລ໌ແລ້ວໄດ້ຕົວນີ້ IDM ນີ້ 6.33 Bel ນີ້ ນີ້ເດ້ ນີ້ແຫຼະ ຕົວນີ້ເປັນຕົວຕິດຕັ້ງນີ້ Internet Download Manager ນີ້ ອ່ານກ່ອນເນາະ ກ່ອນເຮົາຈະຕິດຕັ້ງໃຫ້ອ່ານກ່ອນ ນີ້ ເວລາເຮົາຈະຕິດຕັ້ງເນາະ ໜຶ່ງເນາະ ກ່ອນເຮົາຈະຕິດຕັ້ງນະ ໜຶ່ງແມ່ນຕິດຕັ້ງພາສາອັງກິດ ຫຼື Run file install english.cmc cmd ເນາະ ໝາຍຄວາມວ່າໃຫ້ເຮົາກົດຕົວນີ້ກ່ອນ ກ່ອນຕິດຕັ້ງໂປຣແກຣມນີ້. ການຕິດຕັ້ງໂປຣແກຣມນີ້ໃຫ້ຢຸດນຳໃຊ້ອິນເຕີເນັດ ກ່ອນຈະຕິດຕັ້ງເນາະ ໃຫ້ຢຸດນຳໃຊ້ອິນເຕີເນັດ ກໍຄືວ່າຫ້າມເຊື່ອມອິນເຕີເນັດເນາະ. ຫຼັງຈາກກົດ Run ໃສ່ໄຟລ໌ install.cmd ແລ້ວ ແມ່ນໃຫ້ ຕົວທີສອງແມ່ນເຂົ້າໄປປ່ຽນພາສາເນາະ ພາສາໃນໂປຣແກຣມເປັນພາສາໄທ ຖ້າຕ້ອງການເນາະ. ຖ້າບໍ່ຕ້ອງການ ຖືວ່າຂ້າມໄປເລີຍຂັ້ນຕອນທີສອງນີ້. ຖືວ່າຂັ້ນຕໍ່ໄປແມ່ນໃຫ້ກົດຕິດຕັ້ງໂປຣແກຣມເລີຍນີ້ ຕົວສີຂຽວນີ້ Internet Download Manager 6.33 ນີ້. ຫຼັງຈາກ Install English ຕົວນີ້ ຫຼັງຈາກອັນຕິດຕັ້ງຕົວນີ້ ຕົວທີສາມນີ້ຄືວ່າບໍ່ຕ້ອງເຮັດຫຍັງເລີຍ ຫຼັງຈາກເຮົາຕິດຕັ້ງໄປແລ້ວ ຖືວ່າໃຊ້ງານໄດ້ເລີຍເນາະ. ກະຂັ້ນຕອນການຕິດຕັ້ງກະຊິມີສ່ຳນີ້ເນາະ. ຖືວ່າຂັ້ນຕອນການດາວໂຫຼດ ແລ້ວກະຂັ້ນຕອນການຕິດຕັ້ງກະສຳເລັດເນາະ.